ຖ້ຳຊ້າງກໍເປັນຖ້ຳໜຶ່ງທີ່ວ່າບ່ອນປະຕິບັດທຳຂອງອົງລືສີແຕ່ກ່ອນເນາະ ແຕ່ວ່າຫຼາຍຮ້ອຍປີມາແລ້ວເນາະ. ອັນນີ້ກໍເປັນທາງຂຶ້ນ ປາກປະຕູທາງເຂົ້າອັນນີ້ເນາະ. ອັນນີ້ປະຕູໂຂງທາງເຂົ້າ ຫຼືວ່າທາງລົງຂອງບ້ານຖ້ຳພີ່ນ້ອງ. ເຂົ້າມາເພິ່ນຈະມີປ້າຍບັນລຸໄວ້ ປ້າຍບັກໃຫຍ່ພີ່ນ້ອງເນາະ. ໂຕຂ້າງຝານີ້ກໍມີຕົ້ນໄມ້ສວຍງາມເນາະ. ຕໍ່ໄປຈະເຮັດແຫຼ່ງທ່ອງທ່ຽວ ແລະ ລິມຜານີ້ ທາງຂ້າງຖ້ຳເສືອນີ້ພີ່ນ້ອງ. ຈຸດນີ້ກໍແມ່ນບ່ອນເພິ່ນກະລະບູຊາ ບ່ອນອົງລືສີທີ່ວ່າມາບິນບາດແຕ່ກ່ອນເນາະ. ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນເວົ້າເນາະ ບ່າວແປງກໍເລີຍເອົາມາເລົ່າ. ໂຕນີ້ເປັນທາງຂຶ້ນ ຂັ້ນໄດທາງຂຶ້ນນີ້ກະຫຼາຍຮ້ອຍຂັ້ນເຕີບເດ້ພີ່ນ້ອງເອີຍ. ປາກປະຕູໂຂງກະແຕ່ກ່ອນເຮັດແຕ່ນານແລ້ວນະ ຄືປາກປະຕູໂຂງອັນນີ້. ໂອ້ ມາແຕ່ພຸ້ນລະ ທາງທ່າແຂກໃຕ້. ກະ ນັກທ່ອງທ່ຽວມື້ນີ້ມາຄ່ຳ ເພິ່ນຂຶ້ນຖ້ຳ ນັກທ່ອງທ່ຽວເພິ່ນມາ ຂຶ້ນຕອນບັດຄ່ຳ ໃກ້ເພິ່ນຊິໝົດໂມງແລ້ວ. ຖ້າວ່າມາບ້ານຖ້ຳ ກໍຕ້ອງໄດ້ເຫັນຊ້າງ ຖ້ຳຊ້າງເນາະ ເຂົາເອີ້ນວ່າຖ້ຳຊ້າງ ແລະໃສ່ຊື່ຖ້ຳຊ້າງເລີຍ. ອັນນີ້ກໍປະຕູທາງຂຶ້ນຄືວ່າແຫຼະພີ່ນ້ອງ. ອັນນີ້ເພິ່ນຊິປິດໂມງເລີກການແລ້ວ ອັນນີ້ເພິ່ນກຽມຊິເລີກການ ແລ້ວກໍປິດປະຕູໂຂງໄວ້ ໃສ່ກະແຈໄວ້ເນາະ. ໂຊນນີ້ຈະເປັນສວນດອກໄມ້ພີ່ນ້ອງ ເພາະວ່າສວນດອກໄມ້ນີ້ເພິ່ນຈະມີຄົນມາຫົດມາສົງເນາະ ເພາະວ່າຖ້າວ່າຢາກຖ່າຍຮູບຖ່າຍຮອຍກະຖ່າຍໄດ້ເນາະ. ນີ້ເຂົ້າໄປນີ້ ອັນນີ້ກະເປັນຫ້ອງນ້ຳ ບໍລິເວນບ້ານຖ້ຳໃນຄວາມຈິງແລ້ວກະເປັນຕາໜ້າຢູ່ ແລ້ວກະໜ້າທ່ຽວໜ້າຊົມພີ່ນ້ອງ. ແຂວງຄຳມ່ວນກະເປັນຈຸດໜຶ່ງທີ່ວ່າບ່ອນແຫຼ່ງທ່ອງທ່ຽວນີ້ຫຼາຍ ທິວທັດທຳມະຊາດສວຍງາມເນາະ ກະບໍ່ມີນັກທ່ອງທ່ຽວທີ່ວ່າເຂົ້າມາລົງທຶນ ແລ້ວກະມາປະມູນເນາະ ມີແຕ່ວ່າຄົນລາວເຮົາປະມູນກັນເອງເນາະ. ອັນນີ້ກໍຄືຖ້ຳບ້ານຖ້ຳ ຫຼືຖ້ຳບ້ານຖ້ຳ ບ້ານລະງົວ ບ້ານຖ້ຳ ບ້ານຕານ ບ້ານທ່າແຄ. ປີນີ້ບໍ່ໄດ້ມີບຸນບັ້ງໄຟພີ່ນ້ອງເນາະ ເພິ່ນວ່າເຂດນີ້ກໍຂຶ້ນກັບເຂດນາເຊເນາະ ເມືອງທ່າແຂກ ແຂວງຄຳມ່ວນເຮົາ ກໍມາຖ້ຳຊ້າງກໍໄດ້ເຫັນຊ້າງພີ່ນ້ອງເນາະ. ມື້ນີ້ບ່າວແປງມາເກັບພາບບັນຍາກາດຂ້າງທາງ. ມື້ນີ້ລະມີແຂກມາປະມານສາມຄົນເນາະ ຂຶ້ນໄປຄ່ຳ ບັດຄ່ຳ 4 ໂມງປາຍ 5 ໂມງຍັງແລ້ວພີ່ນ້ອງ. ອັນນີ້ບໍລິເວນດ້ານນອກເນາະ. ຄລິບນີ້ບ່າວແປງໄດ້ເກັບພາບບັນຍາກາດທີ່ຖ້ຳບ້ານຖ້ຳ ແຂວງຄຳມ່ວນເຮົາ ໃຫ້ພີ່ໃຫ້ນ້ອງເບິ່ງ. ບັນຍາກາດ 2026 ນີ້ກະຄືເກົ່າ ກະບໍ່ໄດ້ມີຫຍັງປ່ຽນແປງເນາະ ກະແບບທຳມະຊາດເນາະ. ຖ້ຳຢູ່ເທິງກະມີພະພຸດທະຮູບຫຼາຍອົງ ແລ້ວກະມີຊ້າງເນາະ ຂຶ້ນໄປເບິ່ງຊ້າງ ຕົ້ນຕານ. ອັນນີ້ກະສາລາຫ້ອງການບ່ອນຂາຍປີ້ ປີ້ 10 ພັນຄືເກົ່າພີ່ນ້ອງເນາະ. ນີ້ ອັນນີ້ກະຄືຕົ້ນໄຮກັບພໍ່ບ້ານພໍ່ເລາະ ເພິ່ນກະຍັງນັ່ງຄຸຍກັບເພິ່ນຢູ່. ປະມານ 5 ໂມງເຄິ່ງເພິ່ນຈະປິດຖ້ຳເນາະພີ່ນ້ອງ. ເພິ່ນເປີດທຸກວັນເນາະພີ່ນ້ອງ ບໍ່ມີພັກ ເຖິງທິດ ຈັນເຖິງທິດຫັ້ນແຫຼະ ທິດກ່ຽວປ່ຽນໄປວຽນມາ ເພິ່ນຈະມີໜ່ວຍປ່ຽນເວນກັນເນາະ. ນີ້ ຂຶ້ນໄປເນາະ ນັກທ່ອງທ່ຽວກະ 10 ພັນ ຄົນລາວກະ 10 ພັນເນາະ ຂຶ້ນໄປເທິງເນາະພີ່ນ້ອງ. ບ່າວແປງມາມື້ນີ້ກະເກັບພາບບັນຍາກາດໃຫ້ພໍ່ໃຫ້ແມ່ເບິ່ງທາງຕ່າງປະເທດເນາະ ຫຼືວ່າທາງປະເທດເພື່ອນບ້ານເຮົາ ຄືປະເທດໄທ. ມີຫຍັງກະເຂົ້າມາເປັນກຳລັງໃຈທາງຊ່ອງແດ່ເດີພີ່ນ້ອງເຮົາເນາະ ທາງຊ່ອງບ່າວແປງບັນນາ. ຄລິບນີ້ກະ ວິດີໂອນີ້ກະຂໍຢຸດພັກໄວ້ພຽງສ່ຳນີ້ເນາະພີ່ນ້ອງ. ຄລິບໜ້າ ຄລິບໃນກະໄປຫາບ່ອນໃໝ່ ເພິ່ນເລີກແລ້ວເດ້ ເພິ່ນເລີກລາເລີກການແລ້ວ ເລີກໂມງແລ້ວ ໄປກັບບ້ານເຮົາກໍໄດ້. ຄລິບນີ້ກໍບໍ່ມີຫຍັງຫຼາຍ ພາພີ່ພານ້ອງເລາະບ້ານຊຽງແຫວນ ແວະດຽວກັບຖ້ຳງົວເນາະ ວ່າຊິເປັນຈັ່ງໃດ. ໄປເລາະໄປຊົມນຳກັນວ່າ ບັນຍາກາດຂ້າງທາງ ແລ້ວກະຊິເລາະໄປທາງເບິ່ງບ່ອນເພິ່ນຈົກຄອງນ້ຳຢູ່ຫ້ວຍໜອງຮີເນາະ ເພາະວ່າເພິ່ນຊິຈົກເອົາດິນໄປຖົມທາງຢູ່ປ່າສັກ ທີ່ວ່າທາງດ່ວນ ຊິຖົມທາງໃຫຍ່ອອກ ເອົາດິນຈາກສະນີ້ຖົມ ແລ້ວກະເປັນດີໃຫ້ແກ່ຂອງພໍ່ແມ່ປະຊາຊົນເນາະ ຖືວ່າມີນ້ຳໃຊ້ພຽງພໍ. ຈຸດນີ້ກໍເປັນບ້ານຊຽງແຫວນ ເລີ່ມເຂົ້າໄປບ້ານຊຽງແຫວນເນາະ ຫຼືວ່າຂ້າງຖ້ຳງົວ. ປູຢາງໄດ້ມາກະດົນເຕີບແລ້ວ ຈະເຂົ້າ 20 ປີແລ້ວເນາະ 10 ປາຍປີນີ້ແຫຼະພີ່ນ້ອງ. ຖ້າວ່າຈຳບໍ່ຜິດເນາະ ເພິ່ນລົງຢາງ. ຕະກີ້ກໍເປັນທາງຮອຍງົວຮອຍຄວາຍ ມາປັດຈຸບັນນີ້ກໍຖືວ່າໄດ້ທາງຢາງແລ້ວ ແຕ່ວ່າມີແຕ່ທາງຊອຍບ້ານອອກໄປນີ້ກໍຖືວ່າຖືກຫົນທາງບ່ອນຊັ່ງນ້ຳໜັກ ແຕ່ວ່າເພິ່ນບໍ່ທັນໄດ້ເປີດໃຫ້ແລ່ນ ຍັງເປັນທາງແດງ ຈະໄປຄົບຢູ່ທາງສີ່ແຍກ ຕໍ່ໜ້າບ້ານບໍ່ແປງນັ້ນລະພີ່ນ້ອງ. ຕໍ່ໜ້າຈະມີບ້ານພັກເນາະ ກາຍຖ້ຳງົວ. ອັນນີ້ແມ່ນເລີ່ມເຂົ້າໄປບ້ານຊຽງແຫວນເຮົາ. ທາງບ້ານຊຽງແຫວນນີ້ກະ ແຕ່ກ່ອນກະເປັນຂຶ້ນກັບຊົນເຜົ່າອ້າຍກົກ ກະຄືລາວເທິງເນາະ. ມາປັດຈຸບັນນີ້ກະມັນຢາກປົນເປີກັນຫຼາຍ ກະມີລາວລຸ່ມແດ່ ແລ້ວກະຫຼາຍຊົນເຜົ່າສັບສົນປົນເລກັນ. ກະບ້ານນີ້ກະວິວທັດທຳມະຊາດກະຕິດກັບພູເຂົາ ຝັງໄປດ້ວຍຄວາມສວຍງາມອຸດົມສົມບູນດ້ວຍຜາຫີນປູນພີ່ນ້ອງ. ແຂວງຄຳມ່ວນເຮົາກະຫຼາຍຈຸດທີ່ວ່າເປັນໜ້າທີ່ວ່ານຳທ່ຽວ ຕ່າງປະເທດກະຖືວ່າມັກເຂົ້າມານຳທ່ຽວຫຼາຍຂຶ້ນໃນແຂວງຄຳມ່ວນເຮົາກະໄດ້ເນາະ. ມາປັດຈຸບັນນີ້ກະຖືວ່າຜ່າໃຈກາງຂອງບ້ານ ກະຊິໄດ້ຂີ່ລົດເລາະໄປເລື້ອຍໆເນາະ ໃຫ້ປ່ຽນພາບບັນຍາກາດໃຫ້ພໍ່ໃຫ້ແມ່ເບິ່ງທາງຕ່າງປະເທດເນາະ ຫຼືວ່າ FC ເຮົາຝາກເຂົ້າເປັນກຳລັງໃຈ ຫຼືວ່າເຂົ້າມາຕິດຕາມໄດ້ໄວ້ເນາະພີ່ນ້ອງ. ຖ້າວ່າຄລິບມັນບໍ່ມີເນື້ອຫາສາລະຫຼາຍກະຂໍໂທດຂໍອະໄພ ແຕ່ວ່າໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ບ້ານນີ້ສ່ວນມາກເພິ່ນກະປູກເຂົ້າເປັນຫຼັກ ຫຼືວ່າເຮັດມັນ ການກະເສດ ເລື່ອງເຮັດຜັກນີ້ກະບໍ່ປານໃດ. ຈຸດນີ້ກະໃກ້ຊິຮອດບ້ານພັກແລ້ວເນາະ ແລ້ວກະກ່ຽວໄປບ່ອນອັນຈົກສະ ໜອງສະ ເອົານ້ຳ ເອົາດິນໄປຖົມສະ ດິນຖົມທາງເນາະ. ຂໍໂທດຂໍອະໄພພີ່ນ້ອງ. ຢຸດພັກກ່ອນເນາະ. ໂອ້ ເພິ່ນເລີ່ມເອົາກ້າແລ້ວເດ້ນີ້ ເອົາກ້ານ້ຳແລ້ວນີ້ ແຕ່ບໍ່ທັນອອກ ຈູບນ້ຳໜອງສະເອົານີ້ ເອົາກ້ານ້ຳນີ້. ເປັນຜາຖ້ຳງົວ ງົວຫຼາຍອີ່ຫຼີທົ່ງນາ. ໂອ້ ງົວເຈົ້າດຽວບໍ່ໄດ້ຫຼາຍ. ຊຸມຊົນບ້ານເຫຼົ່າຫົວນາ ເຂດບ້ານຖ້ຳ ບ້ານເພິ່ນຢູ່ນັ້ນ. ໂອ້ ຢ່າຖາມແທ້ ຢ່າຖາມແທ້. ເດ້ ເພິ່ນຈົກໃຫຍ່ເຕີບແລ້ວເດ້ ຂວາອອກໃຫຍ່ແລ້ວ. ປີຊິມານີ້ຖືວ່າປາປີທີໜຶ່ງນີ້ຊິບໍ່ເຂົ້າຫຼາຍ ປີທີສອງທີສາມເນາະ. ຍົກເຮັດສະກໍເປັນການດີ ເອົາດິນໄປຖົມທາງ. ອັນນີ້ກໍຜີປ່າຊ້າເດ້ ນີ້ກໍບ້ານຖ້ຳ ນີ້ກໍຜີປ່າຊ້າໝົດນີ້. ກໍເປັນອັນບ່ອນອັນຫາແຫຼ່ງນ້ຳທຳມະຊາດປູກຝັງໃຫ້ພໍ່ແມ່ປະຊາຊົນ ກໍດີໄປໜ້ອຍໜຶ່ງເນາະ. ແຜນການເພິ່ນເຮັດກໍຖືວ່າດີ. ເຫັນຊິເວົ້າລະ ໃກ້ນ້ຳລະກະເຮັດຫຍັງກະສະດວກ ເພາະປູກໝາກສາລີບໍ ຫຼືເອົາກ້າ ກະສະບາຍໄປໜ້ອຍໜຶ່ງພີ່ນ້ອງ. ເພາະວ່ານີ້ເອົາກ້າຈູບຂຶ້ນ ເພິ່ນເອົາກ້າແລ້ວນີ້ ກ້ານ້ຳ ແຕ່ບໍ່ ຝົນບໍ່ຕົກກະຢ່າ ແຕ່ເອົາກ້ານ້ຳຂຶ້ນ. ສາລີນີ້ກະງາມໆ. ອັນນີ້ກະເປັນຄອບຄົວໂຕແບບໂຕໜຶ່ງ ແບບຢ່າງໂຕໜຶ່ງ ແຕ່ວ່າບໍ່ ເຮັດນາແລ້ວກະຕໍ່ໃສ່ຜັກໃສ່ສະຫຼອດສາລີ ເພິ່ນເຮັດ ຖືວ່າເອົາໂຕລອດເນາະ ຖືວ່າເຫຼືອກິນກະແມ່ນຂາຍພີ່ນ້ອງ. ໂອ້ ສ່ວນມາກກະເປັນໃນນັ້ນເນາະ ແຕ່ວ່າຄອບຄົວເປັນ ເຮັດມາໄລ່ເປັນເງິນເດືອນນີ້ກະຊິກວ່າຢູ່ເນາະ ຂາຍເທື່ອໜຶ່ງກະຫຼາຍເຕີບ ໄປຂາຍຕະຫຼາດເນາະ. ໝາກສາລີນີ້ງາມເນາະ. ຈັກເດືອນໄດ້ເກັບໝາກສາລີນີ້? 3 ເດືອນໄດ້ບໍ່? ໂອ້ ຄລິບນີ້ກໍໄດ້ມາອັບເດດທົ່ງນາ ຕັດພາບມາທາງທົ່ງນາແປະຖ້ຳງົວເນາະ ຫຼືວ່າຖ້ຳບ້ານຖ້ຳ ຕໍ່ໃສ່ກັນກັບລິມໜອງຮີ ເພິ່ນເອົາດິນໄປຖົມທາງ. ກະບໍ່ມີຫຍັງຫຼາຍ ກະຊິໄດ້ຂໍປິດວິດີໂອໄວ້ພຽງສ່ຳນີ້. ຄລິບໜ້າຄລິບໃນພົບພໍ້ກັນໃໝ່ຄືເກົ່າພີ່ນ້ອງ.